ນີ້ແຫຼະ ນີ້ ມັນກໍ ລູກ ໄປລອງເບິ່ງ ບິດໄປ ບິດ ລຸງກໍບໍ່ໄດ້ປົດເກຍໃຫ້ໄດ້ ບຸນໄດ້ເມື່ອກີ້ນີ້ນະ ອະໄລ ໃຊ່ບໍ່ລຸງ ຢ່າເລກ 3 ເນາະ ເອົາ ໂຕກໍປົດເກຍຕິ ເອົາກ່ອນ ອະໄລ ອະໄລ ສຽງນີ້ເນາະ ອະໄລເລກ ດຽວບໍ່ລຸງ ໄດ້ແຫຼະ ອະໄລ ພໍ່ບໍ່ຢາກໄປ ເຮັດແນວໃດກໍໄດ້ ຢ່າໄປຕຳລົດໃຫຍ່ບໍ່ບຸນນະ ຂີ້ຄ້ານສ້ອມນະ ໄປນີ້ເນາະ ເນາະ ພໍເນາະ ໂດຍ ເອົາ ບ້ານນີ້ແປກແທ້ ຕາເວັນຄືຕົກທາງເທິງ ລົດນີ້ ແມ່ນບໍ່ ຫຼືວ່າເຮົາທາງນີ້ບໍ່? ເປັນຈັ່ງໃດເຮີ້ຍ ພໍໄຫວຢູ່ບໍ່ລະ? ໂດຍ ພໍໄຫວແລ້ວລູກ ໂດຍ ໂດຍ ເອົາ ໂອເຄ ນີ້ລະພີ່ນ້ອງເອີຍ ເບິ່ງ ເອົາຂາຄ້ຳລົງ ນັ້ນລະເນາະ ເອົາ ມີແຕ່ວ່າທັງນີ້ທັງນັ້ນເນາະ ພີ່ນ້ອງເອີຍ ເພິ່ນວ່າທາງເອື້ອຍເພິ່ນກໍໃຫ້ລຸງເປັນສະພານບຸນໃຫ້ ມາຊື້ລົດຊື້ລາງໃຫ້ນ້ອງເພິ່ນ ແລ້ວກໍທັງໝົດທັງມວນນີ້ ເອື້ອຍລາວຝາກມາ 1,000 ດອນລາ ລຸງໄປເອົາເປັນເງິນບາດນະ ມັນໄດ້ຢູ່ 31,000 ບາດ ລຸງຊື້ລົດມາ 25,000 ບາດ ເຫຼືອເງິນຢູ່ 6,000 ບາດ ແຕ່ວ່າລາວບອກວ່າໃຫ້ລຸງເຮີມ 100 ບາດ ແລ້ວກໍຄັນທີ່ 100 ບາດ ໂອ້ຍ ບໍ່ແມ່ນ ໂທດ 100 ດອນລາ ແບ່ງກັບບ່າວບຸນຄົນລະເຄິ່ງ ຄ່ານ້ຳມົກນ້ຳມັນ ຄ່າບັກຫຼ້າໄປຊ່ອຍພີ່ຊ່ອຍນ້ອງ ຄ່າຫ້ອງຄ່າຫໍຫັ້ນແຫຼະ ເວົ້າງ່າຍໆຊະ ຂັບເຄື່ອນເລື່ອງ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ພີ່ນ້ອງເອີຍເນາະ ພີ່ນ້ອງເນາະ. ເປີດຄລິບມາໄດ້ຍິນສຽງໝາກກະລົງງົວກະລົງຄວາຍ ພີ່ນ້ອງເນາະ ຄິດຮອດຕອນອີ່ພໍ່ອີ່ແມ່ຍັງນຳເດ້. ຕາຍຈາກໜີປະເບິດແລ້ວ ພໍ່ແມ່ກໍໄດ້ ພີ່ນ້ອງເອີຍ. ໂທ້ ພີ່ນ້ອງເນາະ ລົມເຢັນວອຍໆ ພີ່ນ້ອງເອີຍ ລົມຕ່າວແລ້ວ ພີ່ນ້ອງເນາະ. ກ່ຽວເຂົ້າກ່ຽວນ້ຳ ຫຼາຍຄູ່ຫຼາຍຄົນກໍປັ່ນນີ້ແຫຼະ ພີ່ນ້ອງເອີຍ. ນາບໍ່ລີມື້ນີ້ກໍປັ່ນແຫຼະ ວ່າຊັ້ນວ່າ ໂອ້ຍເນາະ ພີ່ນ້ອງເນາະ. ໂຕທີ່ທາງອ້າຍໃຫຍ່ໃຈດີເຮົາເພິ່ນຈ້າງກ່ຽວໃຫ້ບໍ່ລີ ມື້ນີ້ປັ່ນຮຽບຮ້ອຍ ລຸງເຮີມເອີຍ ວ່າຊັ້ນວ່າ. ຖ້າຕອນແລງໆ ບໍ່ປັ່ນແລ້ວໆ ແລ້ວຊິເອົາໄປສີ ຂຶ້ນໄປຝາກພີ່ຝາກນ້ອງທາງເຊໂປນ. ລຸງກໍເລີຍວ່າ ໂອ້ຍ ບໍ່ເປັນຫຍັງດອກ ເພາະວ່າມື້ເຊົ້ານີ້ລາວເອົາກົບມາໃຫ້ ແຕ່ວ່າມື້ນີ້ເປັນວັນພະ ພີ່ນ້ອງເນາະ ກໍເລີຍບໍ່ໄດ້ເຮັດຢູ່ເຮັດກິນ ມື້ນີ້ກໍໄດ້ ກໍເລີຍ ໂອ້ຍເນາະ ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ບໍ່ເພິ່ນວ່າທຸກເທົ່າໃດແຮ່ງຊ້ຳເນາະ ພີ່ນ້ອງເນາະ. ໂທລະສັບຕົກຫຼົ່ນມື້ກີ້ນີ້ ໂອ້ຍ ປີ້ນທ້ອງລົມແຮງຫຼາຍໆ ວ່າຊັ້ນວ່າ. ເອົ້າ ເວົ້າເລື່ອງກ່ຽວເຂົ້າກ່ຽວນ້ຳ ຫຼາຍຄູ່ຫຼາຍຄົນກໍຄືຊິເກາະຊິກ່ຽວແລ້ວລະ ພີ່ນ້ອງເນາະ. ແມ່ນ້ອງເວິ້ນກໍຈັກໄປທາງໃດ ມາຮອດໝ່ອງຜູ້ໂຊກດີເດີ ພີ່ນ້ອງເດີ. ອັນນີ້ກໍຄືທາງອີ່ຫຼ້າເບິ້ນເພິ່ນເນາະ ພີ່ນ້ອງເນາະ ຫຼືວ່ານ້ອງເມກ ແມ່ນ້ອງເບິ້ນຫັ້ນແຫຼະ. ເອື້ອຍໃຫຍ່ໃຈດີເຮົາ ເພິ່ນກໍຢາກຊົດຢາກຊ່ອຍ ຢາກໃຫ້ນ້ອງມີລົດມີລາງ ຂີ່ໄປຕະຫຼາດຕະລີ ມີພາຫະນະໄປງ່າຍມາງ່າຍ ວ່າຊັ້ນວ່າ ກໍເລີຍໃຫ້ລຸງເປັນສະພານບຸນຊື້ໃຫ້ທາງນ້ອງເມກເພິ່ນເນາະ ພີ່ນ້ອງເນາະ. ຄືລຸງເວົ້າຫັ້ນແຫຼະ ແມ່ຮ້າງເນາະ ພີ່ນ້ອງເນາະ ແຕ່ວ່າບໍ່ຮອດເຊໂປນຊ້ຳ ພີ່ນ້ອງເອີຍ ບໍ່ຮອດໜອງຫົວຊ້ຳ ມາຮອດອັນນີ້ລະ ນ້ອງເມກ ແມ່ນ້ອງເບິ້ນເຮົາ. ເອົາ ຈັ່ງໃດກ່ອນອື່ນກ່ອນໃດ ລຸງກະກາບສະບາຍດີເດີ ສະບາຍດີພີ່ນ້ອງຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນ ມາພົບມາພໍ້ກັນແລ້ວກັບຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພໍ້ກັນມື້ນີ້ກະທ່າມກາງບັນຍາກາດລົມແຮງແດ່ ພີ່ນ້ອງເນາະ. ຖ້າມີແນວລົບກວນກະຂໍໂທດຂໍອະໄພຫຼາຍໆ ຄັນສຽງມັນດັງເນາະ. ເອົາ ມາພົບມາພໍ້ກັນມື້ນີ້ກະຜູ້ໂຊກດີກະຕົກເປັນແມ່ນ້ອງເບິ້ນເຮົານີ້ເອງ ຫຼືວ່າສາວເມກບ້ານນາແພກເນາະ ພີ່ນ້ອງເນາະ. ເອື້ອຍເພິ່ນກະຢາກຊົດຢາກຊ່ອຍໃຫ້ນ້ອງມີພາຫະນະໄປມາສະດວກ ວ່າຊັ້ນວ່າ. ໂອ້ຍ ຈັ່ງໃດກະກາບຂອບບຸນຂອບຄຸນຫຼາຍໆເດີເອື້ອຍເດີ ທີ່ໄວ້ວາງໃຈລຸງເຮີມ ທີ່ໄວ້ວາງໃຈທີມງານ ໃຫ້ມາເປັນສະພານບຸນໃຫ້ໃນຄັ້ງນີ້ ກໍຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ເອື້ອຍຈະເລີນຈະເລີນໃນໜ້າທີ່ການງານ ທຸກສິ່ງຢ່າງທີ່ເອື້ອຍທຳ ຂໍໃຫ້ໄປໄດ້ດິບໄດ້ດີ ຂໍໃຫ້ລາບໃຫ້ລື່ນ ຂໍໃຫ້ປະສົບຄວາມສຳເລັດ ລ່ຳໆລວຍໆ ເຮັງໆປັງໆເນາະ. ເອົາ FC ຄືກັນ ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ມີແຕ່ວ່າ ໄປພີ່ນ້ອງເອີຍ ມີແຕ່ວ່າຊິເອົາລົດເອົາລາງລົງກ່ອນ ແຕ່ວ່າເຈົ້າຂອງລົດຍັງບໍ່ເຫັນຢູ່ ບໍ່ຮູ້ວ່າໄປໃສນີ້ນະເນາະ. ນ້ອງເພິ່ນມາຢູ່ບຸ ຢູ່ບຸ ບໍ່ແມ່ນໄປກ່ຽວເຂົ້າກ່ຽວນ້ຳແລ້ວບໍ່ຈັກ ພີ່ນ້ອງເອີຍ ໄປຮັບຈ້າງແລ້ວບໍ່? ລຸງກໍບໍ່ໄດ້ໂທມາບອກເພິ່ນຊ້ຳເນາະ ມີແຕ່ວ່າໄປລຸ້ນນຳກັນ ພີ່ນ້ອງເອີຍ ວ່າເພິ່ນຊິຢູ່ບໍ່? ບໍ່ຢູ່ກໍຊິແກ່ໄປພຸ້ນແຫຼະ ພີ່ນ້ອງເນາະ ເຊໂປນພຸ້ນແຫຼະ ກັບລົງມາຈັ່ງເອົາໃຫ້ເພິ່ນ. ມັນຊິບໍ່ໜັກລົດຊະບໍ່ລະ? ໂອ້ຍ ອັນນີ້ບໍ່ ເພິ່ນວ່າທຸກເທົ່າໃດແຮ່ງຊ້ຳ ຄໍໄມ້ເກືອບຫັກມື້ກີ້ນີ້ ໂອ້ຍເນາະ. ລົດຄັນນີ້ກະໄປຊື້ມາຮ້ານເກົ່າຮ້ານເດີມ ຮ້ານທີ່ທີມງານເຄີຍຊື້ ພີ່ນ້ອງເອີຍ ຮ້ານດຶກມໍເຕີ ຢູ່ເມືອງອຸທຸມພອນ ແຂວງສະຫວັນນະເຂດ. ຜູ້ໃດຢາກໄດ້ລົດໄດ້ລາງຄັນງາມໆ ແວະຮ້ານເພິ່ນໄດ້ ພີ່ນ້ອງເນາະ. ເວົ້າຄຸຍພູດຈາກັນໄດ້ວ່າລາຄາເທົ່າໃດ ຕໍ່ລອງກັນໄດ້ເນາະ ພີ່ນ້ອງເນາະ. ເພິ່ນກໍເປັນຮ້ານໜຶ່ງທີ່ຂາປະຈຳທີມງານຊື້ໂດຍຕະຫຼອດເນາະ. ພໍດີມື້ນີ້ມີໂອກາດ ທາງເອື້ອຍເພິ່ນນັ້ນວ່າໃຫ້ເປັນສະພານບຸນຊື້ມາໃຫ້ທາງນ້ອງເມກ ແມ່ນ້ອງເບິນເຮົາ ກໍເລີຍລຸງກໍໄດ້ໄປໃຊ້ບໍລິການຮ້ານເພິ່ນຄືເກົ່າ ພີ່ນ້ອງເອີຍ. ລຸງເລືອກເປັນສີຟ້າດຳເນາະ ລາຄາ 25,000 ບາດ ປົກກະຕິກະລາຄາ 28,000 ບາດ ແຕ່ວ່າທາງທີມງານໄປຊື້ເພິ່ນສ່ວນລົດຈັກເປີເຊັນລະ ພີ່ນ້ອງເອີຍ ນີ້ນະ ລົດ 3,000 ບາດເນາະ ກໍຖືວ່າຫຼາຍເຕີບ ເພາະວ່າຄັນບໍ່ແມ່ນທີມງານຂອງບ່າວຕຽງທອງ ບໍ່ແມ່ນທີມງານສາຍບຸນນີ້ ເພິ່ນກະຄິດ 28,000 ບາດເຕັມໆເລີຍ ພີ່ນ້ອງເອີຍເນາະ. ອັນນີ້ເພິ່ນກະລົດໃຫ້ ຖືວ່າເປັນສິດທິພິເສດ ກໍຕ້ອງຂອບບຸນຂອບຄຸນທາງຮ້ານເພິ່ນຫຼາຍໆເນາະ ຂອບບຸນຂອບຄຸນທາງເອື້ອຍຫຼາຍໆ. ໂອ້ຍ ຄືມິດຈີຣີແທ້ວ່າບຸນເອີຍ ທາງອັນວ່າແມ່ນ້ອງເບິນເຮົາ ຢູ່ບໍ່ບຸ ພີ່ນ້ອງເອີຍ. ບໍ່ແມ່ນອີ່ຫຼ້າເພິ່ນໄປໂຮງຮ່ຳໂຮງຮຽນແລ້ວບໍ່ຈັກມື້ນີ້ກໍໄດ້ ເພາະວ່າລຸງກໍບໍ່ໄດ້ໂທມາບອກຫຼານຊ້ຳວ່າລຸງຊິເຂົ້າມາ ເພາະວ່າທາງເອື້ອຍເພິ່ນ ໂອ້ ຢູ່ພີ້ບໍ່? ໂດຍ ເອົາ ສະບາຍດີເດີຫຼ້າເດີ. ປໍ ມາບັດນີ້ບໍ່ບຸນເດ້ ໂດຍ ຊິເປັນສາວແລ້ວເດ້ນີ້ນະ ເປັນສາວ ໂດຍ ໂອ້ ຜູ້ໂຊກດີນະ ຜູ້ໂຊກດີເດ້ນີ້ນະ ໂອ້ ໂດຍ ມາ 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 ປາ ໃສ່ເບິ່ງ ໂອ້ ໂດຍ ສະບາຍດີເອື້ອຍ ສະບາຍດີ ໂດຍ ທັງຫຼັບທັງຝັນ ທັງຫຼັບທັງຝັນວ່າຊັ້ນວ່າ ເອື້ອຍໃຫຍ່ໃຈດີເຮົາກໍໄດ້ ເພາະວ່າເອື້ອຍເພິ່ນໂທມາຫາຄຸຍກັນໄວ້ຢູ່ກັບນ້ອງເພິ່ນເນາະ. ດີໃຈບໍ່ລູກ? ໂດຍ ຖືກໃຈບໍ່ຄັນນີ້ນະ? ຖືກໃຈ ຖືກໃຈບໍ່? ໂດຍ ໂດຍເອື້ອຍ ຂ້ອຍບອກ ຂ້ອຍສອນເພິ່ນໄດ້ຢູ່ບໍ່? ໂດຍ ລູກນີ້ບໍ່ປານໃດດອກ ນ້ອງເບິ້ນຊິບໍ່ປານໃດ ສອນກໍສອນ ຕ້ອງສອນແມ່ມັນ ສອນໄອ້ເມກພຸ້ນ ສອນແມ່ມັນ ໂດຍ ເຈົ້າ ເຈົ້າ ອັນພໍດີວ່ານ້ອງຖ່າຍຄລິບຢູ່ເອື້ອຍເອີຍ. ໂດຍ ໂດຍ ນ້ອງ ໂດຍ ໂດຍ ໂອເຄ ມີແຕ່ວ່າດຽວນ້ອງຂໍອະນຸຍາດ ໂອເຄ ອັນນີ້ກ່ອນເດີ ດຽວເອື້ອຍຈັ່ງໂທມາຫາໃໝ່ອີກເທື່ອໜຶ່ງເດີ ຂໍໂທດຂໍອະໄພຫຼາຍໆ. ໂດຍ ເຈົ້າ ເອົາ ສະບາຍດີເດີ ເດີ ໂອເຄ ໂອເຄ ບາຍ ໂດຍ ປ້າ ຊົງຜົມປານໄກ່ງວງ ພີ່ນ້ອງເອີຍ ມື້ນີ້ ເພາະວ່າລຸງເຫັນນັ້ນວ່າແມ່ເຈົ້າມັກຂີ່ລົດຄັນສີນ້ຳເງິນ ໂດຍ ກໍເລີຍເລືອກນ້ຳເງິນດຳ. ມັກຢູ່ບໍ່ລູກ ນ້ຳເງິນດຳ? ມັກ ມັກເນາະ ໂດຍ ເພາະວ່າມັນໜ້າຈະເຂົ້າກັບເຈົ້າດີ. ຕອນແລກລຸງວ່າຊິເອົາດຳແດງ ແຕ່ວ່າຄິດໄປຄິດມາ ດຳແດງນີ້ເຄີຍຊື້ໄປໃຫ້ຫຼາຍຄົນແລ້ວ ພີ່ນ້ອງເອີຍ ກໍເລີຍເອົາເປັນນ້ຳເງິນດຳ. ກໍຖືວ່າເລືອກຖືກໃຈຢູ່ນຳເພິ່ນເນາະ. ໂດຍ ພໍມາບັດນີ້ຊິເປັນສາວແລ້ວ. ຢູ່ ປໍ ໃດປີນີ້? ປໍ 5 ຢູ່ ປໍ 5 ປີໜ້າຂຶ້ນ ມໍ 1 ແລ້ວ ພີ່ນ້ອງເອີຍ. ພໍດີແຫຼະ ຊື້ລົດມາໄວ້ໃຫ້ຫຼານ ອັນວ່າຂີ່ໄປໂຮງຮຽນ ມໍ 1 ຢູ່ບ້ານ ບ້ານຫຍັງ? ບ້ານຫຍັງລູກ? ໜອງເງິນ ບ້ານໜອງເງິນ ຢູ່ໝ່ອງດຽວກັບອີ່ຫຼ້າ. ນີ້ ປໍ 5 ບໍ່? ອ້າວ ນີ້ໄມຂ້ອຍແດ່. ໂດຍ ໂອ້ ບໍ່ໄດ້ຍິນສຽງແຕ່ເຫິງເດ້ນີ້. ໂດຍ ເວົ້າເກັ່ງຂຶ້ນ ເລີ່ມເປັນສາວແລ້ວ. ບໍ່ແມ່ນມັກບ່າວເປັນແລ້ວບໍ່ນີ້? ສະບາຍດີລູກ ສະບາຍດີ ສະບາຍດີລູກ ສະບາຍດີລູກ ສະບາຍດີ. ໂດຍ ເອົາໂທລະສັບເກັບໄວ້ ອັນນີ້ກ່ອນ ກະເປົາກ່ອນ. ເອົາ ລຸງນີ້ຊິເໜັບໃຫ້ແມ່ນພີ້. ເພາະວ່າຫຍັງ? ເພາະວ່າເອື້ອຍລາວບອກວ່າ ຄ່ອຍບອກຄ່ອຍສອນເອົາເດີ ເຮີມເດີ. ຈັກນ້ອງມັນບໍ່ໄດ້ໄປເຮັດຫຍັງຜິດ ກໍຈັກຊິບອກຊິສອນຈັ່ງໃດເນາະ. ລຸງເອີຍ ໂທມື້ນີ້ແຫຼະ ບໍ່ໄດ້ໄປກ່ຽວເຂົ້າ ວານນີ້ໄປກ່ຽວນານີ້. ເພິ່ນຖ້າຢູ່ ພີ່ນ້ອງເອີຍ ເພາະວ່າ ເພິ່ນຢ້ານຝົນຕົກ ບ່າວບຸນ ແລ້ວເພິ່ນຢຸດຊະກ່ອນ ເພິ່ນຂົນ. ມື້ເທົ່າໃດເມກ ຊຸມື້ນີ້ເນາະ? ມື້ລະແສນໜຶ່ງໄດ໋ລຸງ ກ່ຽວເຂົ້າ ບໍ່ຄືດຳໄດ໋. ມື້ລະແສນ ໄປໃນນີ້ກັບນ້ອງເບິ້ນກໍໄດ້ຜູ້ລະແສນໄດ້ມື້ໜຶ່ງ. ເຈົ້າກັບເພິ່ນຈ້າງມື້ລະແສນບໍ່ລູກ? ໂດຍ. ໄປ. ຫຼານກໍກ່ຽວເປັນບໍ່? ເປັນ. ໂດຍ ເປັນ. ເປັນ ໜ້າລຸງສຸກເດ້. ໂດຍ. ໄປກ່ຽວເດ້. ໄປກ່ຽວບໍ່? ໄປກ່ຽວບໍ່? ໜ້າລຸງສຸກເດ້. ໂດຍ. ແຕ່ວ່າຫຍ້າຫຼາຍເດ້ເຮີ້ຍ ຖ້ວມຫົວໂຕເລີຍຫຍ້ານີ້ ອັນເຂົ້ານີ້ແຫວກຫາໄປແລ້ວພີ່ນ້ອງເອີຍ. ຫຍ້າໄດ້ລຸງ ອັນນີ້ກໍ ຫຍ້າຫຼາຍ ເພາະວ່າໜ້າລຸງໜ້າຫວ່ານພີ່ນ້ອງເອີຍ. ໂດຍ. ປັດຈຸບັນລັນລວນນີ້ເຮັດຫຍັງຢູ່ເຮີ້ຍ? ຊຸມື້ນີ້ກ່ຽວເຂົ້າຮັບຈ້າງ. ກ່ຽວເຂົ້າຮັບຈ້າງ ເຮົາບໍ່ນະ ກໍໄປຂຸດຈິລໍ ຂຸດຈິລໍຂາຍເນາະນ້ອງເນາະ. ວ່າຫາໄປຂາຍຕອນດອກລູກຊີ້ນໄດ້ລຸງ ຢູ່ທາງ ໂດຍ ຕອນຄົນຫຼາຍ ຕອນຊ່ວງຂາຍເຫັດນີ້. ໂດຍ. ອັນນີ້ມີບ່ອນກ່ຽວເຂົ້າກໍໄປ. ອັນນີ້ກໍຄືເອື້ອຍໃຫຍ່ໃຈດີຜູ້ເພິ່ນນັ້ນວ່າ ຕິດກະເບື້ອງໃຫ້ແມ່ນບໍ່? ໂດຍ. ຊື້ສີເຮືອນກໍແມ່ນເອື້ອຍລາວບໍ່? ແມ່ນ. ແມ່ນເນາະ ເພາະວ່າລາວກໍເຫັນອົກເຫັນໃຈ ຮັກນ້ອງເບິ້ນ ຮັກນ້ອງເມກ ເພິ່ນຄືນ້ອງຄືນຸ່ງ ຄືລູກຄືຫຼານ ເອື້ອຍລາວກໍເຫັນວ່າທາງນ້ອງເບິ້ນ ແລ້ວກໍທັງອັນວ່າແມ່ນ້ອງເບິ້ນນີ້ບໍ່ມີພາຫະນະເດີນທາງ ເວລາໄດ້ຈິລໍຈິນາຍມາ ຊິໄປຂາຍຕະຫຼາດຕະລີກະຕ້ອງໄດ້ຍ່າງອອກ ເອື້ອຍລາວກໍເລີຍວ່າ ເອົາເປັນມໍເຕີໄຊກ່ອນ ຫຼືວ່າລົດຈັກກ່ອນ ວ່າຊັ້ນວ່າ ພີ່ນ້ອງເອີຍ. ລາວກໍເລີຍໃຫ້ລຸງມາເປັນສະພານບຸນໃຫ້. ເທື່ອນີ້ກໍ ໂອ້ ເປັນເທື່ອທີເທົ່າໃດແລ້ວ ພີ່ນ້ອງເອີຍ ເພາະວ່າມື້ກ່ອນນີ້ກໍເອື້ອຍລາວກັບທາງໃຫ້ບ່າວຕຽງເນາະ ພີ່ນ້ອງເນາະ ມາເປັນສະພານບຸນໃຫ້ ແລ້ວກໍບ່າວຊຽງແດ່ ຫຼາຍຄົນຢູ່ໃນທີມງານເຮົາ. ກໍຈັ່ງໃດກໍຂອບຄຸນຂອບຄຸນເອື້ອຍຫຼາຍໆເດີ ທີ່ມີຄວາມເມດຕາຕໍ່ທີມງານ ແລ້ວກໍຕໍ່ທັງລຸງເຮີມເອງ ພີ່ນ້ອງເອີຍ. ເອົ້າ ມີແຕ່ວ່າເຮົາຊິເອົາລົງຈັ່ງໃດລະເບິ້ນ? ຈັກແຫຼະ. ຮະ? ຄັນເອົາລົງບໍ່ໄດ້ ບໍ່ໃຫ້ເດີ. ໂດຍ. ບໍ່ໃຫ້ບໍ່? ເຈົ້າຊິເອົາລົງຈັ່ງໃດ? ພໍ່ລູກ. ເຮັດຈັ່ງໃດ ເຮັດຈັ່ງໃດເຮີ້ຍ? ບໍ່ລົງ ລົງບໍ່ໄດ້ ປິດໄວ້ໄດ້. ປິດໄວ້ໄດ້ເບິ້ນ ໄປໃຫ້ຜູ້ອື່ນໄດ້ນີ້ນະ. ໂດຍ. ໂດຍ ວ່າຊັ້ນຫຼານວ່າ. ໂອ້ ບໍ່ໄດ້ພໍ້ແຕ່ເຫິງ ໃຫຍ່ແລ້ວ ຊິຖ້ວມຫົວແມ່ແຫຼະ. ເດັກນ້ອຍສະໄໝນີ້ໃຫຍ່ໄວ ພີ່ນ້ອງເອີຍ. ຍົກຕົວຢ່າງຄືນ້ອງເປວເນາະ ແບບວ່າລາວ ຄືວ່າຫຼານຫາແຕ່ເກີດນີ້ ຊຸມື້ນີ້ມາຢືນພຽງພີ້ແຫຼະ. ຈັກໜ່ອຍເຂົາກໍຊິໄປຮຽນ ມ. ຮຽນອັນນີ້ແຫຼະ ອັນນີ້ປີໜ້າເນາະລູກເນາະ. ໂດຍ. ປີໜ້າໄປຮຽນ ມ. ໂອເຄບໍ່ບຸນ ເຮົາຊິເຮັດແນວໃດເຮົາ? ເຮົາຕັດເຊືອກແລ້ວກໍລົງ. ບໍ່ວ່າໃຫ້ຂ້ອຍເອົາລົງຜູ້ດຽວ. ໄດ້ ເຊືອກຂ້ອຍນີ້ເພິ່ນເອົາຂຶ້ນຜູ້ດຽວໄດ້. ເພິ່ນເອົາຂຶ້ນສອງຄົນ ເຈົ້າເປັນບ້າຫຼາຍນະ. ເບິ້ນ ໄປເອົາມີດໄປລູກໄປ. ເອົາມີດ ມີມີດໄປ. ໄດ້ຢູ່ດອກ ຜ້ານ້ອຍເດ້ ຜ້ານ້ອຍ. ເຫັນວ່າຕຸ້ຍໆຊີ້ກໍເອົາລົງຜູ້ດຽວບໍ່ໄດ້ໄດ້ບໍ່ບຸນ ຂ້ອຍຊິບອກເຈົ້າຫັ້ນ. ສອງຄົນໄດ້ຢູ່. ລົງມາຖ້ຽວໜ້າຊິໄປຕວດເບົາຫວານຢູ່ນີ້. ໃກ້ແລ້ວເນາະ. ໃກ້ຊິຕາຍ. ບໍ່ເປັນຂອງຍາຄູງ່າຍດອກບໍ່ບຸນ. ຂ້ອຍຊິບອກໄວ້ຊະ ລູກຂ້ອຍຍັງນ້ອຍຢູ່. ເປັນບ້າບໍ່? ບໍ່ຍອມເດີພີ່ນ້ອງເອີຍ. ໂອ້ຍ ພີ່ນ້ອງເພິ່ນຄອມເມັນເຂົ້າມາມື້ວານນີ້ ລຸງເຮີມຜິດກັນກັບເມຍບໍ່ ວ່າຊັ້ນວ່າ. ກິນຊອຍຈຸບໍ່ປາກບໍ່ຕີງ ວ່າຊັ້ນວ່າ. ເອົ້າ ໂອ້ ຄັກອີ່ຫຼີບໍ່ບຸນ ຂ້ອຍຍອມຮັບອີ່ຫຼີ ຄັກອີ່ຫຼີມື້ວານນີ້. ຊອຍຈຸນີ້. ຮະ? ຄັນບໍ່ເກງໃຈເມກນີ້ ຍ່າງເຂົ້າເບິດໂຕກໍຍັງໄດ້ເນາະບຸນເນາະ. ຫົວຢາກມາແຮງນີ້ ຕັດໄດ້ຢູ່ ຕັດໄດ້ຢູ່ດອກ ໄປຕັດແລ້ວລູກ. ມາລູກມາ. ພໍ ສົງໄສນີ້ ມີດເຫຼັ້ມນີ້ນີ້ ປ້ອງກັນຜູ້ບ່າວມາຫາແມ່ໄດ້ນີ້. ຄັນຜູ້ຊາຍມາຫາແມ່ແຫຼະ ຖືອີໂຕ້ລັບເລີຍ. ເມກ. ໂດຍ. ບໍ່ມີໃຜເຂົ້າມາໃນຊີວິດເລີຍບໍ່ນ້ອງ? ບໍ່ມີແລ້ວລຸງ ໃນໂທລະສັບກໍບໍ່ມີ ມີແຕ່ເບີໄປດຳໄຮ່ດຳນາໄດ້ໃນໂທລະສັບບໍ່ໄດ້. ຍາມໄປດຳນາແລ້ວ ບ້ານນັ້ນບ້ານນີ້ໂທມາຫາຄົນງານແລ້ວກໍໄປ. ໂດຍ ບໍ່ໄດ້ຄິດເປີດໃຈໃຫ້ໃຜເຂົ້າມາໃນຊີວິດເລີຍບໍ່ເຮີ້ຍ? ບໍ່ໄດ້. ເອົາແລ້ວ ເຂົາມັງແລ້ວຊັ້ນນະ ເນາະ ບໍ່ບຸນເນາະ. ເອົາແລ້ວ ພໍຫ້າງພໍໝາຍກໍບໍ່ຢາກໄດ້ບໍ່ເຮີ້ຍ? ຊາວແຫວໂຕເຮືອນຫຼັງໂຮງຮຽນລາວໄດ້ຜົວແລ້ວ. ໄດ້ແລ້ວ ໄດ້ແລ້ວລາວ. ເອົາບໍ່ ບໍລີ ເອົາບໍ່ ເອົາບໍ່ ບໍລີ? ຮະ ເອົາບໍລີທີ່ມາເຮັດຫ້ອງນ້ຳເຮັດນີ້ໃຫ້ໄດ້ບໍ່? ເອົາບໍ່? ບໍ່ນ້ອຍໆ. ໂອ້ຍ ໂຕກໍບໍ່ຄິດຫຍັງເລີຍອັນນີ້ ເຫັນວ່າ ບໍ່ແລ້ວລຸງ. ໂອ້ຍ ເລື່ອງລູກເລື່ອງຜົວໄວ້ຄິດ ໄດ້ລຸງລີຫັ້ນ. ໂອ້ ຢາກຢູ່ສອງຄົນແມ່ລູກ. ເອົານະເຮີ້ຍ ຊ່ອຍເຮົານີ້ນະ ດຽວນີ້ນະ. ເວົ້າອີ່ຫຼີ ໄປຢູ່ບ້ານໂຄກ ຜູ້ມີນາເຮັດບໍ່ແມ່ນບໍ່? ຫຼານນີ້ເຮົາຊິສົ່ງຮຽນເອງນະ. ນ້ອຍໆ. ໂອ້ຍ ບໍ່ຮຽນບໍ່ບຸນຮຽນລູກ. ບໍ່ຄິດຫຍັງເລີຍນະ ອູເນາະ. ບໍ່ໄດ້ນຳໝູ່ນະ. ຮະ? ບໍ່ມີຜູ້ບ່າວຜູ້ແພ້ວ. ບໍ່ມີກໍໄດ້ວ່າຊິເອົາຫາຜົວໃຫ້ກໍບໍ່ເອົາໝໍນີ້. ແລ້ວກໍພາລູກນອນ. ໂອ້ຍເນາະ. ມື້ເຊົ້າມີທາງໄປແລ້ວກໍໄປ. ເອົາ ໃຫ້ສາວເມກລາວອັນວ່າຈັບກ້ອງໃຫ້ແດ່. ນີ້ ຈັບໃຫ້ລຸງແດ່. ໂດຍ. ເອົາ ຈັບກໍໄດ້ລູກ. ຈັບ ເພິ່ນຈັບໄດ້ລູກ. ເອົາ ເຈົ້າກໍໃຫ້ສາວເມກຈັບໃຫ້ກໍໄດ້. ມາ ລົດຊ່ຳນີ້ ໃຫຍ່ກວ່ານີ້ ຂ້ອຍເຄີຍມາແລ້ວຕິ. ຮະ ເຄີຍໂຈມບໍ່ດີວະ. ໂອ້ ຕາຍ ລັອກຄໍອີ່ຫຍັງວະ. ໂອ້ ໃຫ້ມັນນັ້ນນີ້. ແມ່ນແຫຼະເນາະ. ດຽວໆ ແປັບໜຶ່ງ ໂອ້ ດຶງມາພີ້ ທາງນີ້ ທາງນີ້ ທາງນີ້. ໂອ້ຍ ກໍຍັງບໍ່ມີຄົນຊ່ອຍຢູ່ເດ້ຫັ້ນນະ. ປີນີ້ນັ້ນໄປຫາປາມາເທົ່າໃດຮອບແລ້ວ. ເບົາລີເອີຍ ຄັນເບິ່ງຄລິບນີ້ແດ່ເດີ ຊາດນີ້ເຈົ້າບໍ່ໄດ້ເມຍແລ້ວ. ຂ້ອຍບອກໄວ້ເລີຍວ່າ ລາຄາທອງມັນຂຶ້ນຊຸມື້ນີ້ນະ. ບໍ່ມີເງິນໄປຊື້ທອງໄປຂໍຜູ້ສາວດອກນະ ບຸນເນາະ. ໂອ້ ບໍ່ໄດ້ເດ້ ບໍ່ມີເງິນຮອດ 50 ລ້ານເດ້. ເອົາ ລົງມາ. ໂອເຄ ຈະຍົກ ຈະຍົກ. ໂອເຄ ໂອເຄ ດຽວໆ ປາກໂປ່ງລົງ ໂປ່ງລົງ. ໂອເຄ ຂ້ອຍລົງກ່ອນບັດນີ້. ເຈົ້າມາຈັບເທິງພີ້. ຈັບໂລດ. ເຈົ້າມາຈັບເທິງພີ້ ບໍ່ຕ້ອງຈັບກໍໄດ້ເທິງລຸ່ມນະ. ໄດ້ ລົງມາໂລດ ໃຫ້ມັນໂຕນລົງໜ້ອຍລະເປັນຫຍັງ. ເປັນຍົກລໍ້ ຍົກລໍ້. ອັນນັ້ນເຂົາເຈົ້າເກັ່ງເດ້. ລຸງຍັງບໍ່ທັນໄດ້ຂີ່ເລີຍລູກເອີຍນີ້ນະ. ໂດຍ. ໃສ່ພໍ່ບຸນ. ໄປ. ໃສ່ລະພີ່ນ້ອງເອີຍ. ບໍ່ແມ່ນຊື້ລົດຫ້າງມາໃຫ້ຫຼານບໍ່ຈັກອັນນີ້ນະ. ຈັ່ງວ່າ ມາ ໄປ ເบิ้ນ ໄປຂີ່ ຂີ່ລົງໄປ ໄປ ລອງເບິ່ງຄ່ະ. ມິດຊີລີ. ຕາຍຊ້ຳບາດນີ້. ມາເບິ່ງດູ ຊື້ລົດຫ້າງບໍ່ຈັກ. ເຂັມໄມ້ມັນຄືບໍ່ຂຶ້ນວະ? ນ້ຳມັນມັນໜ້ອຍ. ແມ່ນບໍ່? ມັນໃສ່ໜ້ອຍດຽວໜຶ່ງ. ກໍໂງ່ໆເນາະ. ໃຊ່ເພິ່ນ ຂີ່ເປັນຢູ່ບໍ່ລູກ? ຂີ່ເປັນຢູ່ບໍ່? ຂີ່ເປັນບໍ່? ເປັນບໍ່ລູກ? ມັນໜັກ. ໄປພີ່ນ້ອງເອີຍ ໄປພຸ້ນ ໄປພຸ້ນ ໄປ. ໄປ ໄປລະ ໄປ. ຍົກລໍ້ບໍ່? ເອົາແບບຍົກລໍ້ບໍ່? ຫຼືບໍ່ຍົກລໍ້? ຍົກກໍໄດ້ ບໍ່ຍົກກໍໄດ້. ບໍ່ຍົກຊ້າ ເຫັນບໍ່? ເອົາພໍພາງກັນໜ້ອຍ. ໂດຍ ໄວ້ມັດ. ເອີ ວ່າ ນີ້ບໍ່? ນີ້ ຄັກບໍ່ບຸນ? ນິ້ມບໍ່? ສຽງຖືວ່າໂອເຄພີ່ນ້ອງເອີຍ. ນ້ຳເງິນ ນ້ຳເງິນດຳເນາະ ຫຼືວ່າຟ້າດຳ ເອົາມາຈາກຮ້ານໃໝ່ໆເລີຍ ຍັງບໍ່ທັນໄດ້ລ້າງຫຍັງເລີຍ. ໄປເຮັດຫຍັງອີກເດີເຮີ້ຍ? ໂດຍ ໄປເກັບເສື້ອລູກກ່ອນ ລູກມັນຕົກໃສ່ນ້ຳແກງ. ກໍນຶກວ່າຊິໄປແຕ່ງພາເຂົ້າໄວ້ກິນບໍ່ໄດ້ແລ້ວນະ ອູເນາະ. ເຂົາເຈົ້າປ້ອຍເດ້ພີ່ນ້ອງເອີຍ. ຊ່ວງຫຼັງໆມານີ້ນີ້ ໄປກິນເຂົ້າແຕ່ເຮືອນນ້ອງເພິ່ນ ເຮືອນອີ່ຫຼ້າຫົວ ມາພີ້ ໄປທາງພຸ້ນ. ໂອ້ຍເນາະ ໄວ້ນີ້ແຫຼະຫວາບຸນ? ໄວ້ນີ້ກໍໄດ້ແຫຼະຫວາ? ໂດຍ ເບິ່ງ ຂໍອະນຸຍາດເຂົ້າເຮືອນເດີເຮີ້ຍ. ໂດຍ. ເບິ່ງວ່າຍັງບໍ່ໄດ້ເບິ່ງເທື່ອເດ້. ປະ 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 ຍ່າງ ປະ ເບິ່ງກໍມີແຕ່ຂີ້ກ້ຽມ ລຸງເອີຍ ຖູແລ້ວມັນນະ ອັນນະ ມາ ມາພີ້ລູກຫຼານ ມາພີ້ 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 ມາພີ້. ຫຼັງແມ່ເຈົ້າ. ໂດຍ. ບໍ່ເຄີຍເຫັນເທື່ອເດ້. ຊິເປັນສາວເດ້. ໃສ່ຫ້ອງເຈົ້າ ຫ້ອງນອນຫ້ອງໃດລູກຫຼານ? ໂອ້ ວ່າ ແມ່ນຢູ່ນີ້. ໂດຍ ຊ່ຳນີ້ແຫຼະ ນອນຫ້ອງນີ້. ໂດຍ. ມາດຽວນອນນອກ ມັນຮ້ອນ. ແມ່ບໍ່ບຸນ ແປນມິນລິນ ກ້ຽງຢູ່ ສະອາດຢູ່ ກໍຖືວ່າໂອເຄຢູ່. ນອນໄປນອນນີ້ນະ. ອີ່ຫຼ້າເບີດນອນ ນອນ ມັນຮ້ອນແຫຼະ ເກັບໄວ້ລູກ. ຮ້ອນກະເອົາໄປນອນນອກ. ໂດຍ ດຽວແມ່ເຈົ້າບໍ່ຢູ່ນະ ເວລາຕອນເຈົ້າຫຼັບແລ້ວ ແມ່ເຈົ້າພາຜູ້ບ່າວເຂົ້າມາຢູ່ບໍ່? ບໍ່ມີບໍ່? ໂດຍ. ກໍນຶກວ່າມີຜູ້ແສບຜູ້ຊາຍມາຫາ ຊິຕິດຕໍ່ເບົາລີມາໃຫ້ກໍບໍ່ເອົາ. ໂອ້ຍ. ເອົາ ເບົາລີໂທມາເລີຍກີ້ນີ້. ເບົາລີໂທມາບໍ່? ອັນນີ້ນີ້ຄືເອົາໄວ້ເຄື່ອງ. ໂດຍ. ອໍ ໂຕຍັງນອນຢູ່ກັບລູກຢູ່ຕອນນີ້ນະ. ໂຕຍັງນອນຢູ່ກັບນ້ອງເບິ້ນຢູ່. ໂດຍ. ລູກເປັນສາວແລ້ວຍັງນອນນຳເຂົາຢູ່ເນາະ? ນອນ ບໍ່ໄດ້ນອນນອກ ລຸງມັນຮ້ອນ. ອໍ ສ່ວນຫຼາຍໂຕຊິນອນຢູ່ນອກ. ໂດຍ ນີ້ເດ້ກັບລູກ ໃຫ້ລູກນອນຊະນະ ແມ່ນອນ. ໂດຍ ອັນນີ້ກໍຄືເຮັດໄວ້ໃຫ້ເພິ່ນສອງຫ້ອງເພິ່ນເນາະ ເພາະວ່າມື້ໜ້າຫ້າຫົກໄປແລ້ວ ນ້ອງເບິ້ນກໍຕ້ອງໃຫຍ່ເປັນສາວ ກໍຕ້ອງມີພື້ນທີ່ສ່ວນໂຕ ແມ່ນບໍ່ລະ ບ່າວບຸນ? ຄືກັນກັບເຮົາຫັ້ນແຫຼະ ກໍເລີຍໄວ້ສອງຫ້ອງ. ຕອນແລກນະເພິ່ນຢາກໄດ້ຫ້ອງດຽວ ແຕ່ວ່າລຸງວ່າມັນຕ້ອງມີສອງຫ້ອງ ເພາະມັນເລື່ອງສ່ວນໂຕນີ້ມັນຕ້ອງມີຢູ່ແລ້ວ ພີ່ນ້ອງເອີຍ ພື້ນທີ່ຂອງແຕ່ລະຄົນເນາະ. ອັນນີ້ຕອນນີ້ນະນ້ອງຍັງນ້ອຍຢູ່. ປີນີ້ອາຍຸເທົ່າໃດແລ້ວລະ? 12. 12 ແລ້ວ. ມັກບ່າວແລ້ວໄປຈັກອັນນີ້ບໍ່? ຍັງ ໃຫຍ່ມາເລີ່ມຄືແມ່ແລ້ວ ເລີ່ມນະ ຄືບໍ່? ເຈົ້າວ່າຄືກັບອ້າຍເມກບໍ່? ຄືກັນ. ຄ້າຍໆເນາະ. ທາງເອື້ອຍເພິ່ນກໍໂທມາຕະຫຼອດລະວະ? ໂດຍ ມື້ແລງລະກໍໂທມາຫານ້ອງເບິ້ນ. ໂດຍ ເພາະວ່າທີ່ຈິງນະ ມື້ວານ ພີ່ນ້ອງເອີຍ ລຸງວ່າຊິຊື້ມາໃຫ້ນ້ອງແລ້ວ ແຕ່ວ່າທາງລຸງເຮີມບັດບໍ່ວ່າງ ເພາະວ່າທາງລຸງກໍເອົາລົດມໍເຕີໄຊໄປ ອັນວ່າໃຫ້ເຂົາເຈົ້າເຊັກສາຍໄຟ ເພາະວ່າລົດຢູ່ເຮືອນຫັ້ນ ເຮົາຖິ້ມໄວ້ດົນແລ້ວ ບໍ່ໄດ້ຂີ່ໄປໃສແລ້ວ ໜູຂົບ ໜູຂົບນີ້ຖືກບໍ່? ໜູກັດຊະເນາະ ໜູກັດ ໜູກັດ ມັນກໍເລີຍອັນວ່າບໍ່ມີໄຟທ້າຍ ບໍ່ມີອີ່ຫຍັງແລ້ວ ເຮົາຂີ່ໄປໄກມັນອັນຕະລາຍ ລຸງກໍເລີຍເອົາໄປເຊັກກ່ອນ ກໍເລີຍບໍ່ໄດ້ມາຊື້ ກໍເລີຍໂທບອກເອື້ອຍເພິ່ນແລ້ວວ່າມື້ນີ້ຊິເຂົ້າມາຫາທາງຫຼານ. ດີໃຈບໍ່ເຮີ້ຍ? ດີໃຈນະ. ມາລອງຕິລະ ມາຫາ. ໃຊ້ໃຜຊິລອງ? ອ້າຍເມກນີ້ມັນຂີ່ລົດເປັນເດ້. ບໍ່ເປັນນະລູກ. ບໍ່ ໂຕຢ່າມາເວົ້າມາພີ້. ໂອ້ຍ 90 ປີຊີຊາດໝໍນີ້ ໂອ້ຍເນາະ. ລອງແບບໃດບໍ່ລູກ? ເອົາ ໂຕກໍຂີ່ເບິ່ງຊິເປັນຫຍັງ? ໄປວ່າໄດ້ເດ້ ສອງຄົນແມ່ລູກໂຕເນາະ. ໄປລະ ໄປເລັວໆ ລອງເບິ່ງ ບໍ່ເປັນ ລອງເບິ່ງ ລອງເບິ່ງ ຮອດເວແລ້ວ ບາດຂີ່ໄປແບບນ້ອຍ. ແຕ່ເກົ່າບິດເອົາ ບິດເອົາ ມື້ນີ້ຊິວ່າຂີ່ບໍ່ເປັນ. ໂອ້ ເທື່ອລົດບໍ່ຄື ຮະ ລອງເບິ່ງ ໄປແບບນ້ອຍ. ຍູ້ໄປກ່ອນບໍ່ລຸງ? ແລ້ວແຕ່ໂຕ ຄວາມສາມາດຂອງໂຕເນາະ. ສົມມຸດວ່າລຸງບໍ່ຢູ່ ໂຕຊິເຮັດຈັ່ງໃດຊັ້ນນະ? ມີແຕ່ຂຶ້ນລົດນ້ອງຊາຍຫັ້ນແຫຼະລູກ. ຮະ? ມີແຕ່ຂຶ້ນລົດນ້ອງຊາຍ. ລົດນັ້ນຂີ່ໄດ້ຢູ່ດອກ ໄປ. ແບບນ້ອຍ ຂຶ້ນນ້ອຍ. ຂຶ້ນເບິ່ງດູລູກ ຂຶ້ນເບິ່ງດູ. ໂອ້ ສູງເນາະລຸງ. ຮະ? ສູງເນາະ. ສູງບໍ່? ເຮັດ ເຮັດ ເຮັດໄດ້ບໍ່? ເຮັດໄດ້ບໍ່? ເຮັດໄດ້ ເຮັດໄດ້. ມັນກໍ ລູກ ໄປລອງເບິ່ງ ບິດໄປ ບິດ. ລຸງກໍບໍ່ໄດ້ປົດເກຍໃຫ້ໄດ້ບໍ່ບຸນ ເມື່ອກີ້ນີ້ນະ. ອະໄລ ໃຊ່ບໍ່ລຸງ ຢ່າເລກ 3 ເນາະ. ເອົາ ໂຕກໍປົດເກຍຕິ. ເອົາກ່ອນ ອະໄລ ອະໄລ. ໂອ້ ສຽງນີ້ເນາະ. ອະໄລ ເລກດຽວບໍ່ລຸງ? ໄດ້ແຫຼະ. ອະໄລ ພໍ່ບໍ່ຢາກໄປ. ເຮັດແນວໃດກໍໄດ້ ຢ່າໄປຕຳລົດໃຫຍ່ບໍ່ບຸນນະ ຂີ້ຄ້ານສ້ອມນະ. ໄປນີ້ເນາະ ເນາະ ພໍເນາະ. ໂດຍ ບ້ານນີ້ຄືແປກແທ້ ຕາເວັນຄືຕົກທາງເທິງ. ລົດນີ້ ແມ່ນບໍ່ ຫຼືວ່າເຮົາທາງນີ້ບໍ່? ເປັນຈັ່ງໃດເຮີ້ຍ ພໍໄຫວຢູ່ບໍ່ລະ? ໂດຍ ພໍໄຫວແລ້ວລູກ. ໂດຍ ໂດຍ ເອົາ ໂອເຄ ນີ້ລະພີ່ນ້ອງເອີຍ ເບິ່ງ ເອົາຂາຄ້ຳລົງ. ນັ້ນລະເນາະ. ເອົາ ມີແຕ່ວ່າທັງນີ້ທັງນັ້ນເນາະ ພີ່ນ້ອງເອີຍ ວ່າທາງເອື້ອຍເພິ່ນກໍໃຫ້ລຸງເປັນສະພານບຸນໃຫ້ ມາຊື້ລົດຊື້ລາງໃຫ້ນ້ອງເພິ່ນ ແລ້ວກໍທັງໝົດທັງມວນນີ້ ເອື້ອຍລາວຝາກມາ 1,000 ດອນລາ. ລຸງໄປເອົາເປັນເງິນບາດນະ ມັນໄດ້ຢູ່ 31,000 ບາດ. ລຸງຊື້ລົດມາ 25,000 ບາດ ເຫຼືອເງິນຢູ່ 6,000 ບາດ ແຕ່ວ່າລາວບອກວ່າໃຫ້ລຸງເຮີມ 100 ບາດ ແລ້ວກໍຄັນທີ່ 100 ບາດ. ໂອ້ຍ ບໍ່ແມ່ນ ໂທດ 100 ດອນລາ ແບ່ງກັບບ່າວບຸນຄົນລະເຄິ່ງ ຄ່ານ້ຳມົກນ້ຳມັນ ຄ່າບັກຫຼ້າໄປຊ່ອຍພີ່ຊ່ອຍນ້ອງ ຄ່າຫ້ອງຄ່າຫໍຫັ້ນແຫຼະ ເວົ້າງ່າຍໆຊະ ຂັບເຄື່ອນເລື່ອງການເດີນທາງ. ທີ່ເຫຼືອກໍໃຫ້ແມ່ນ້ອງເບິ້ນວ່າຊັ້ນວ່າ ແຕ່ວ່າລຸງໄປແລກມາແລ້ວເມື່ອກີ້ນີ້ ເງິນ 6,000 ບາດ ມັນແລກມາໄດ້ຢູ່ ໃສລະ? ອັນນີ້ບໍ່ແມ່ນ ໂຕນີ້ ໂຕນີ້ຢູ່ພີ້ເນາະ ແຍກໄວ້ຢູ່. 4 ລ້ານກັບ 50 ພັນກີບ. ຍັບເຂົ້າໃກ້ລຸງເຮີມ ແລ້ວພີ້ລະ ມາ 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 ມັນຈະເຫັນ. ມີແຕ່ວ່າເງິນນີ້ ຫາງລຸງກະ 100 ດອນລາ ຫາງໂຕກັນ 100 ດອນລາ ກໍເວົ້າງ່າຍກໍຄືມັນເຫຼືອຢູ່ 4 ລ້ານກັບ 50 ພັນ ມີແຕ່ວ່າລຸງຊິເອົາໄວ້ 2 ລ້ານ ໃຫ້ຊຸໂຕໄປ 2 ລ້ານກັບ 50 ພັນເດີນ້ອງເດີ. ໂດຍ ອັນນີ້ເປັນເງິນສ່ວນທີ່ເຫຼືອພີ່ນ້ອງເອີຍ. ເພິ່ນກໍບອກວ່າຄັນມັນເຫຼືອຊື້ລົດແລ້ວກໍນ້ອງກໍເອົາໄປແບ່ງກັບແມ່ນ້ອງເບິ້ນ ແລ້ວກໍທັງບຸນວັນປ່າ ກໍຊິແບ່ງກັນ ລຸງກໍໄດ້ຊິໄດ້ເຫຼືອຢູ່ຄົນລະລ້ານ ກໍຄ່າຫ້ອງກໍຈັກມື້ບໍ່ບຸນ? 8 ມື້ ເອີຍ ແມ່ນ ເປັນ 4 ມື້ 4 ມື້ 4 ມື້ 800,000 ເອີ 4 ມື້ກັບ 5 ມື້ເນາະ. ເວົ້າງ່າຍວ່າຄ່າຫ້ອງຄ່າຫໍຊິໄດ້ຢູ່ປະມານ 5 ມື້ພີ່ນ້ອງເອີຍ ຄົນລະລ້ານເນາະ. ອັນນີ້ກໍເປັນເງິນທີ່ເຫຼືອເດີນາງເດີ. ໂດຍ ເຫຼືອຢູ່ 2 ລ້ານກັບ 50 ພັນກີບ. ອັນນີ້ທາງເອື້ອຍເພິ່ນກະບໍ່ອອກຊື່ສຽງນຽງນາມ ມີແຕ່ວ່າເພິ່ນຄຸຍກັບຫຼານຢູ່ ກັບນ້ອງເພິ່ນຢູ່. ທາງລຸງກະແມ່ນ ມີແຕ່ວ່າກ່ອນອື່ນກ່ອນໃດເລີຍ ກ່ອນຊິມອບເງິນໃຫ້ກະ ເອື້ອຍລາວຝາກບອກວ່າ ຄັນສິ່ງໃດທີ່ມັນບໍ່ງາມ ສິ່ງໃດທີ່ບໍ່ຄວນເຮັດ. ໂດຍ ລຸງບໍ່ຢາກເວົ້າຫຍັງຫຼາຍແລ້ວ ເພາະວ່າລຸງເຄີຍເວົ້າແລ້ວເນາະ. ໂດຍ ສິ່ງໃດທີ່ມັນບໍ່ງາມ ສິ່ງໃດທີ່ມັນບໍ່ຄວນເຮັດ ສິ່ງໃດທີ່ມັນດີຕໍ່ລູກເຮົາ ຄອບຄົວເຮົາ. ໂດຍ ໃຫ້ນ້ອງເຮັດເອງ. ໂດຍ ໃຫ້ນ້ອງສັ່ງສາເອງ ໃຫ້ນ້ອງຄິດເອົາເອງ. ເພາະວ່າລຸງກະບໍ່ຢາກເວົ້າຫຍັງຫຼາຍ ເພາະວ່າຄືແຕ່ລະຄົນນະ ມັນມີຄວາມດີຂອງຄົນຢູ່ແລ້ວນະພີ່ນ້ອງເອີຍ. ແຕ່ວ່າບາງເທື່ອມັນອາດຊິຫຼົງໄປຜິດພາດ ຫຼືວ່າຫຼົງໄປສິ່ງທີ່ມັນບໍ່ດີ ອາດຊິແບບ ໂດຍ ຫຼືແນວໃດກໍຕາມແຕ່ນະແມ່ເນາະ. ໂດຍ ໂດຍ ໃຫ້ເຈົ້າຄິດເອົາເອງ. ອ້າຍບໍ່ຢາກເວົ້າຫຍັງຫຼາຍ ເພາະວ່າເວົ້າຫຼາຍແລ້ວບາງເທື່ອ ລຸງບອກກໍບໍ່ໄດ້ຮ້າຍເດ້ລຸງ. ໂດຍ ເພາະວ່າເຮົາກໍໃຫຍ່ໆກັນເບິດແຫຼະນ້ອງເອີຍ ເວົ້າງ່າຍຊະ ໃຫຍ່ໆກັນເບິດແຫຼະ ມີແຕ່ວ່າໃຫ້ເຈົ້າຄິດເອົາ. ໂດຍ ຊ່ວງໃດທີ່ມັນຄວນທີ່ຊິເຮັດ ຄວນທີ່ຊິທຳ ແລ້ວກະເຮັດຈັ່ງໃດມັນຊິດີຕໍ່ອະນາຄົດຂອງລູກເຮົາ. ຄືເຮົານີ້ ຄືໂຕກັບລຸງນີ້ ລຸງເຊື່ອໂລດວ່າຢູ່ອີກບໍ່ຮອດ 50 ປີແລ້ວກໍຕາຍລະ. ໂດຍ ເອົາແທ້ ແຕ່ລູກເຮົານະ ເຂົາກຳລັງເຕີບໂຕ ກຳລັງມີອະນາຄົດ ໃຫ້ຄິດເອົາວ່າສິ່ງທີ່ເຮົາຊິເຮັດໄປ ມັນຜົນດີບໍ່ ຫຼືວ່າມັນຜົນເສຍ. ໂດຍ ໃຫ້ນ້ອງຄິດເອົາເອງເນາະ. ອັນນີ້ກໍອ້າຍຢາກຝາກໄວ້. ໂດຍ ເອື້ອຍເພິ່ນກໍບອກວ່າ ມີແຕ່ວ່າຫຍັງກໍ ຄັນນ້ອງຜິດພາດໝ່ອງໃດກໍບອກກໍສອນເອົາ ແຕ່ລຸງກໍບໍ່ໄດ້ວ່າຮູ້ດອກວ່າເຈົ້າຊິຜິດພາດໝ່ອງໃດ ແລ້ວກໍບໍ່ໄດ້ຍິນວ່າອັນນີ້ ແຕ່ວ່າຄັນລຸງໄດ້ຮູ້ຕອນນັ້ນ ລຸງກໍຍັງເຂົ້າມາຫາເລີຍວ່າບໍ່ຢາກໃຫ້ມັນຫຼາຍໆ ແຕ່ເຈົ້າກໍບອກວ່າ ເອີ ມັນບໍ່ແມ່ນ ມັນບໍ່ໃຊ່ ກໍຄືເຂົ້າໃຈຕົວນັ້ນເນາະພີ່ເນາະ. ມັນກໍມີແຫຼະ ຄົນເຮົາ ຄົນສາມັນຊົນ ມະນຸດເດີນດິນ ມັນກໍຕ້ອງມີວ່າຄວາມດີ ຄວາມບໍ່ດີ ຊິໃຫ້ມັນຂາວສະອາດ ມັນກໍເປັນໄປບໍ່ໄດ້ດອກ ຊິໃຫ້ມັນດຳສະໜິດກໍເປັນໄປບໍ່ໄດ້ ເພາະວ່າເຮົາກໍຕ້ອງມີຄົນທີ່ເຮົາຄອຍດູແລ ຄົນເປັນຫ່ວງ ຄືຢ່າງ ແຕ່ວ່ານ້ອງເບິ້ນ ແລ້ວກໍຊິອາໄສໃຜ ອາໄສແຕ່ແມ່ຜູ້ດຽວນີ້ ເພາະວ່າພໍ່ກໍບໍ່ໄດ້ມາໃກ້ໄດ້ແມ່ນບໍ່? ເອົ້າ ມີແຕ່ວ່າອັນນີ້ນີ້ເຫຼືອຢູ່ 2 ລ້ານກັບ 50 ພັນກີບ. ໂດຍ ອັນນີ້ເປັນເງິນທີ່ເຫຼືອທີ່ຊື້ລົດເດີນ້ອງເດີ. ໂດຍ ເພາະວ່າອ້າຍລາວກັບ ບໍ່ແມ່ນ ເອື້ອຍລາວໃຫ້ລຸງມອບໃຫ້ໂຕ ໂດຍ ຄົນລະເຄິ່ງວ່າຊັ້ນວ່າ ທີ່ມັນເຫຼືອເນາະ. ເອົ້າ ໂດຍ ເອົ້າ ລົດໄດ້ໄປແລ້ວ ສິ່ງສຳຄັນ ມີແຕ່ວ່າລຸງໃຫ້ເຈົ້າກັບອີ່ຫຼ້າເບິ້ນ ຂອບບຸນຂອບຄຸນທາງແມ່ປ້າໃຫຍ່ໃຈດີເພິ່ນ ທັງເອື້ອຍເພິ່ນ ທີ່ເພິ່ນມີຄວາມເມດຕາ ທີ່ເຮັດເຮືອນເຮັດຊານໃຫ້ເຮົາ ແລ້ວກະຊື້ລົດຊື້ລາງໃຫ້ເຮົາ. ໂດຍ ຕໍ່ໄປພາຍພາກໜ້າແລ້ວອາດຊິຊົດຊ່ອຍມາອີກ ຊິເປັນຫຍັງເຮົາກໍບໍ່ຮູ້ດອກພີ່ນ້ອງເອີຍ. ບາງເທື່ອເພິ່ນເຫັນຄວາມລຳບາກຂອງເຮົາ ຊີວິດຄ້າຍເຄືອງກັນ ອາດຊິມີຄວາມດີຕໍ່ກັນເນາະນ້ອງເນາະ. ໂດຍ ເອົາ ມີແຕ່ວ່າຕາມນັ້ນເລີຍ ຂອບບຸນຂອບຄຸນທາງເອື້ອຍເພິ່ນ. ບາດທີນີ້ ເອົາເຈົ້າກ່ອນ. ໂດຍ ຂໍຝາກຂອບບຸນຂອບຄຸນຫຼາຍໆເດີ ແມ່ພິດສະໄໝທີ່ມີເມດຕາ ທີ່ຄິດອີ່ດູສົງສານນ້ອງເບິ້ນກັບແມ່. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຍືນ ສາທຸ. ໂດຍ ເອົາອີ່ຫຼ້າ. ຂໍມອບຂອບໃຈເດີແມ່ພິດສະໄໝ ທີ່ຊື້ລົດມາໃຫ້ນ້ອງເບິ້ນ ແລ້ວກະຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ສຸກດີໝັ້ນຍືນເດີ ສາທຸ. ໂດຍ ງ່າຍໆ ແຕ່ຈັບເຂົ້າໃຈຄວາມໄດ້ ບໍ່ຕ້ອງຍືດຍາວກໍໄດ້ເນາະ ບໍ່ບຸນເນາະ. ໂດຍ. ຖືວ່າຜູ້ເພິ່ນໃຫ້ເພິ່ນກໍຍິນດີແລ້ວ ແຕ່ຂໍແຕ່ວ່າໃຫ້ເຮົາຮັກສາຂອງທີ່ເພິ່ນຊື້ມາໃຫ້ເຮົາ ທີ່ໃຫ້ມັນເປັນປະໂຫຍດຕໍ່ຄອບຄົວເຮົາຫັ້ນແຫຼະ. ໂດຍ ເອົາເນາະ ພີ່ນ້ອງ ມີແຕ່ວ່າ ຫັ້ນ ເກືອບລືມເດ້ຫັ້ນ ເກືອບລາໄດ້ເດ້ນີ້ ບ່າວບຸນເດ້. ໄປ ໄປ ມາພີ້ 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 ມາພີ້. ຂອງມັນມີຄ່ານະ. ໂດຍ ເກືອບລືມພີ່ນ້ອງເອີຍ ເກືອບເປັນໄປວັງໆ. ອັນນັ້ນລູກພາເຫັນ. ຮາໂທ້ ລົດກະລ້າງມາໃໝ່ໆ ໝຸ່ນອຸ້ຍປຸ້ຍ ປານເຕະເຫັດລະໂງກເຖົ້າ. ມາພີ້ ໂອ້ຍ ເຫັນໝວກກັນນັອກແລ້ວຖອຍໜີເລີຍ ຫຼານກໍໄດ້. ເອົາ ອັນນີ້ໝວກກັນນັອກເພິ່ນແຖມນະລູກຫຼານເດີ. ໂດຍ. ຊ່ວງນີ້ກໍໃກ້ຊິເບິດຝົນແລ້ວ ໜ້າຮ້ອນຊິເຂົ້າມາແລ້ວ. ເພິ່ນແຖມກະຕິກນຳ. ໂດຍ ໂດຍ ຢູ່ນີ້ ນີ້ ອັນນີ້ຄືເສື້ອເນາະພີ່ເນາະ ທາງຮ້ານເພິ່ນແຖມມາ ແລ້ວກໍເປັນທາງກະເປົາ ມີແນວໃດກໍ ອັນນີ້ຄືໃບຊື້ຂາຍເດີນ້ອງເດີ. ໂດຍ. ອັນລຸງຊິໃຫ້ເຈົ້າເກັບໄວ້ກ່ອນ ເວລາເຈົ້າໄປຫັ້ນມານີ້ກະ ເຈົ້າໜ້າທີ່ ຫຼືວ່າເພິ່ນຕວດເພິ່ນຕາ ເພິ່ນກະຈະຂໍເບິ່ງ ເຮົາກໍເອົານີ້ໃຫ້ເພິ່ນເບິ່ງ. ໂດຍ. ໂຕມີສຳມະໂນຄົວຢູ່ແລ້ວຫວາ? ບໍ່ມີ ມີແຕ່ນຳແມ່. ນຳແມ່ໄດ້ຊື້ໂຕມີຢູ່ບໍ່? ມີ ກັບນ້ອງເພິ່ນ. ມີແຕ່ວ່າເຈົ້ານະໄປຖ່າຍສຳມະໂນຄົວສົ່ງໃຫ້ລຸງເດີ. ໂດຍ. ດຽວລຸງຊິໄປຍື່ນທາງອັນວ່າຮ້ານເພິ່ນວ່າຊິໃຫ້ໃຊ້ຊື່ໂຕ. ໂດຍ. ດຽວລຸງຊິເອົາມາໃຫ້ ເວລານັ້ນເຮົາຊິໄດ້ປ້າຍ ໄດ້ໜັງສືລົດເນາະ ບ່າວບຸນເນາະ. ໂດຍ. ມັນກໍຊິໄດ້ຄົບທຸກຢ່າງ. ອັນນີ້ກໍເປັນໃບຊື້ຂາຍ. ຄັນເຈົ້າອັນວ່າເຫັນອີ່ຫຼ້າອ່ອນນະ ໃຫ້ເພິ່ນອັນສົ່ງອັນວ່າຊື່ເພິ່ນໄປໃຫ້ລຸງແດ່ ເພາະວ່າລຸງເອົາ. ໂດຍ ເຫັນຢູ່ມື້ນະ ເພິ່ນກໍມາລ້າງລົດໃຫ້ແມ່ຕູ້. ອັນນີ້ນະ ເອົ້າ ໂດນ ອັນນີ້ຄືຂອງແຖມ. ໂດຍ. ທາງຮ້ານເພິ່ນຈັດໃຫ້ພີ່ນ້ອງເອີຍ. ເນາະ ເພາະວ່າ ໂອ້ຍ ເອົານະ ເອົາ ຄືເອົາ ເບິດພາລະກິດເຮົາແລ້ວເນາະ ບ່າວບຸນເນາະ. ໃສ່ແລ້ວຊື້ຫຍັງມາຝາກຫຼານນະພີ່ ບໍ່ມີຫຍັງເລີຍ ມີແຕ່ເຂົ້າເມົາ. ອັນນີ້ນີ້ຄືຂອງແຖມ. ໂດຍ ແມ່ລູກ. ອັນນີ້ນີ້ຄືຂອງກິນ. ເອົາ ຂອບໃຈເດີ. ໂດຍ ປີໜ້ານີ້ຂຶ້ນ ມ.1 ເນາະລູກຫຼານເນາະ. ໂອ້ຍ ຈົນວ່າຢາກຂາດໄດ້ລຸງ ມື້ນະກະໄຂ່ສອງມື້ພຸ້ນ. ໂດຍ ມີຊ່ວງໜຶ່ງເພິ່ນຢາກໄປເກັບກາເຟຢູ່ທາງພຸ້ນ. ຢາກໄປແລ້ວເນາະ ວ່າບຸນຢູ່ກໍມັນບໍ່ມີພຽງ ຢາແຕ່ດຳນາ ແລ້ວມັນບໍ່ນະ. ຢາກເອົາອີ່ຫຼ້າເພິ່ນໄປ ແລ້ວລຸງກໍໄດ້ຫ້າມວ່າບໍ່ຕ້ອງໄປ. ມັນບໍ່ມີຜູ້ດູແລໃຫ້ ບໍ່ຢາກຖືລຸງເອີຍ. ເສຍອະນາຄົດຂອງລູກຂອງຫຼານ. ໂດຍ ກໍເລີຍບໍ່ໃຫ້ນ້ອງເພິ່ນໄປ. ລຸງມາຊ່ວງນັ້ນກໍຮ້າຍຢູ່ເດ້ພີ່ນ້ອງເອີຍ. ລຸງນີ້ຄິດວ່ານ້ອງລາວນີ້ເປັນນ້ອງຄົນໜຶ່ງຂອງລຸງເລີຍ. ລຸງກະແນວໃດທີ່ມັນ ເຮົາພໍບອກໄດ້ສອນໄດ້ ຄັນມັນແມ່ນຄືເພິ່ນເວົ້າ ເຮົາກະເຕັມທີ່ເລີຍແຫຼະ. ຄັນມັນບໍ່ແມ່ນກໍດີໃຈນຳເນາະ. ອັນນີ້ກໍຄືເປັນສິ່ງທີ່ລຸງເປັນຫ່ວງ. ມີແຕ່ວ່າຮັກສາໄວ້ໃຫ້ດີເນາະ ນ້ອງເນາະ. ໂດຍ ແນວໃດກໍກາງຄ່ຳກາງຄືນ ຢ້ານຄົນມາລັກມາເອົາ ກໍເອົາຂຶ້ນໄວ້ເທິງເຮືອນເຮົາ. ໂດຍ. ແນວໃດທີ່ມັນປອດໄພຫັ້ນແຫຼະ. ຈັກນາທີແລ້ວບ່າວບຸນ? 26 ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກ່ອນໃດ ກ່ອນຊິໄປ ບໍ່ເອົາອີ່ຫຼີບໍ່ພໍ່ໃໝ່ນະ? ຢາກຢູ່ສອງຄົນ. ຢູ່ສອງຄົນ. ມື້ແລງມາກິນເຂົ້າແລ້ວ ແລ້ວກໍນອນແລ້ວ ລຸງເບິ່ງໜັງ. ນອນເນາະ ດີຄືກັນ ເພາະວ່າໜຶ່ງງານລະດັບແລກກະ ການທີ່ມັນບໍ່ມີອັນວ່າພໍ່ລ້ຽງພໍ່ນ້າມາຫຍຸ້ງກ່ຽວໃນຊີວິດ ໃນຄອບໃນຄົວເຮືອນຊານເຮົານີ້ກະເປັນຜົນດີຕໍ່ລູກຕໍ່ເຕົ້າເຮົາ ພີ່ນ້ອງເອີຍ. ເພາະວ່າໜຶ່ງມາກະ ດູແລລູກດີໄດ້ລຸງ ນ້ອງຫາວ່າແຕ່ລູກຢາກໄດ້ພຽງ ແລ້ວກະຫາ ແລ້ວກະມີແຕ່ຊື້ໃຫ້ນ້ອງເບິ້ນ. ໂດຍ. ຢາກໃຫ້ລູກເບິ່ງ. ຕັ້ງໃຈວ່າຊິຮຽນຮອດ ມ.ໃດ? ຍັງບໍ່ຮູ້. ຍັງບໍ່ຮູ້ ໄປເລື້ອຍໆເນາະຫຼານເນາະ. ໂດຍ. ໂອເຄ ຄັນມີເວລາວ່າງກະພຸ້ນເດີ ໄປເອົານ້ອງເນເນ່ຢູ່ເຮືອນພຸ້ນ ເພາະວ່າປ້າຊິກ່ຽວເຂົ້າແລ້ວ. ໂດຍລູກ. ໂດຍ ພີ່ນ້ອງເອີຍ ກ່ອນອື່ນກ່ອນໃດ ລຸງກໍຕ້ອງອັນວ່າເປັນຕົວແທນໃນນາມສະພານບຸນເນາະ ຕ້ອງກາບຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເຮົາ ທີ່ເພິ່ນໄດ້ມີຄວາມເມດຕາຕໍ່ຄອບຄົວເຮືອນຊານຂອງອີ່ຫຼ້າເບິ້ນເພິ່ນ ແລະກະມີຄວາມເມດຕາຕໍ່ລຸງເຮີມ ຕໍ່ທີມງານເນາະ ທີ່ໄວ້ວາງໃຈໃຫ້ເຮັດວຽກເຮັດງານໃຫ້ຄັ້ງນີ້ ກໍຂໍໃຫ້ເອື້ອຍສຸຂະພາບພະນາໄມແຂງແຮງເດີ ຂໍໃຫ້ເອື້ອຍປະສົບຄວາມສຳເລັດໃນໜ້າທີ່ການງານ ເຮັດຫຍັງທຳຫຍັງຂໍໃຫ້ລ່ຳໃຫ້ລວຍ ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງທີ່ເອື້ອຍເຮັດໃນຊີວິດໃນຄອບຄົວ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຄອບຄົວເຮືອນຊານ. ຂໍໃຫ້ສິ່ງສັກສິດທັງຫຼາຍປົກປັກຮັກສາເອື້ອຍ ແລະກະພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມ ທີ່ເຂົ້າມາເປັນກຳລັງແຮງໃຈໃຫ້ ກໍຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງເນາະພີ່ນ້ອງເນາະ. ຢ່າທໍ້ຢ່າຖອຍພີ່ນ້ອງເອີຍ ເຮົາຍັງມີລົມຫາຍໃຈສູ້ຕໍ່ໄປເນາະພີ່ນ້ອງເນາະ. ເອົ້າ ກ່ອນຈາກກັນໄປມື້ນີ້ກະມີແຕ່ວ່າໃຫ້ຫຼານນ້ອຍໄປໂຮງຮຽນກ່ອນ ກ່ອນຊິບໍ່ທັນພີ່ນ້ອງເອີຍ. ໄປຕາມມາບໍ່ນີ້ນະ? ໂດຍ. ເອົ້າ ເປັນຈັ່ງໃດບໍ່ບຸນ ໂອເຄແລ້ວບໍ່? ໄປ ໄປ. ໂອເຄເນາະ. ໄປ ໄປໄດ້ເອື້ອຍເອີຍ. ໂດຍ ຂອບຄຸນ ຂອບຄຸນຫຼາຍໆ. ເອົ້າ ສະບາຍດີ ຂອບຄຸນຫຼາຍໆເດີ ບ່າວບຸນເດີ ລຸງເຮີມເດີ ໃຫ້ຢູ່ດີມີແຮງເດີ. ໂດຍ ພີ່ນ້ອງ FC ເພິ່ນຈະໄປແລ້ວ. ບາຍບາຍພີ່ນ້ອງ ບາຍບາຍ. ໂດຍ. ບາຍບາຍ.